ໃສ່ນັອດອັນນັ້ນຄ້ຳໄວ້ຊື່ນີ້ ໂອ້ ມັນໄປເບິດເລີຍ. ໂອ້ຍ ພີ່ນ້ອງ ໄປແລ້ວເສັ້ນນີ້ນະ ນະ. ຂາດເບິດເລີຍພີ່ນ້ອງ. ແລ້ວກະຍັງບໍ່ເຫັນຢູ່ປານນີ້ກະ. ເພິ່ນໂທບອກມື້ຄືນນີ້ບໍ່? ໂດຍ ແລ້ວເຫັນປ້າມາບອກວ່າ ບັກເຊຍຊິມາສົ່ງລູກໄດ້ວ່າ. ຊິ ມັນໄຫ້ໄດ້ຫັ້ນເນາະ ໄຫ້ຄິດຮອດແມ່ ໄຫ້ຫາແມ່. ໂດຍ ແລ້ວບອກວ່າຊິເອົາລູກມາສົ່ງຄືນ. ໂດຍ ຊິມາສົ່ງແຕ່ກາງຄືນ ແລ້ວອ້າຍຂ້ອຍລະຮ້າຍ. ເອົາ ຊິມາແຕ່ມື້ຄືນນີ້ພຸ້ນບໍ່? ໂດຍ. ແລະອ້າຍທາງບ້ານແກ້ງພາມລະໂທມາໃສ່ປ້າ. ແລະປ້າລະມາບອກຂ້ອຍ ວ່າເພິ່ນຢາກເອົາລູກມາສົ່ງ. ໂດຍ. ທາງອັນອ້າຍເຈົ້າກໍເລີຍບອກວ່າ ຖ້າຫາກວ່າຊິເອົາຫຼານມາສົ່ງ ຊິເອົາລູກມາສົ່ງນີ້ ຕ້ອງໃຫ້ຜູ້ໃຫຍ່ມານຳ. ໂດຍ. ໃຫ້ຜູ້ໃຫຍ່ເພິ່ນມາສົ່ງໃຫ້. ໂດຍ. ຖ້າວ່າພໍ່ເພິ່ນເອົາມາເອງນີ້ກໍ ບໍ່ໄດ້ອີກ ບໍ່ໄດ້. ໂດຍ. ຢ້ານແຫຼະເນາະ ຢ້ານ ຢ້ານຜົວກັບມາເອົາ ແຕ່ວ່າຂ້ອຍກໍບໍ່ກັບເອົາອີກແລ້ວ ເພາະວ່າຂ້ອຍເປີດແລ້ວມາກໍບໍ່ໄດ້ມີຄວາມສຸກ. ມີແຕ່ຕີ. ມີແຕ່ທຸບແຕ່ຕີ. ໂດຍ. ມັນອີ ແນວໃດ ຄືຈັ່ງວ່າຄັກວ່າແນ່ແທ້ອັນນີ້ ພີ່ນ້ອງເອີຍ ໂພດໂພ ໂອ້ ລົມພັດມາ ມັນບໍ່ເຢັນຈ້ວຍໆຊັ້ນບໍ່ ຫຼືວ່າແນວໃດອັນນີ້ເນາະ. ເອົາ ນີ້ກະເປັນເຮືອນຊານລ້ານແປ້ນຂອງທາງນ້ອງລາເພິ່ນເນາະ ເຊິ່ງບ່າວຕູນໄດ້ເຂົ້າມາຫາທາງນ້ອງເພິ່ນນີ້ແຫຼະ ມື້ຄືນນີ້ກໍໄດ້ ຖືວ່າອັນໄດ້ເຂົ້າມາຊ່ວງຄ່ຳໆ ທາງບ່າວຕູນກໍໄດ້ຖ່າຍພາບເຮືອນຊານໃຫ້ທາງພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຮັບຊົມນຳກັນ ກໍອາດຊິບໍ່ແຈ້ງບໍ່ງາມແດ່ແຫຼະ ມື້ຄືນນີ້ກໍໄດ້ ມື້ນີ້ກໍໄດ້ຖືໂອກາດເຂົ້າມາຫາທາງນ້ອງເພິ່ນອີກຄັ້ງໜຶ່ງເນາະ ພີ່ນ້ອງເນາະ. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ເອົາ ບ່າວຕູນໄດ້ເຂົ້າມາຫາທາງນ້ອງເພິ່ນອີກເປັນຄັ້ງທີສອງເນາະ ຖືວ່າຫຼັງຈາກທີ່ທາງບ່າວຕູນໄດ້ນຳສະເໜີຄລິບ ຫຼືວ່າເລື່ອງລາວລົງໄປ ຫຼາຍຜູ້ຫຼາຍຄົນເພິ່ນກະລຸໂຕນສົງສານທັງນ້ອງລາເພິ່ນເນາະ. ໂອ້ຍ ວ່າຊັ້ນ ຈັ່ງແມ່ນຜົວໄປຊັ້ນກະຢ່າເອົາເຖາະ ວ່າຊັ້ນເນາະ ຕາລຸໂຕນ ວ່າຊັ້ນ ເອົາ ແລະ ທຸບຕີ ວ່າຊັ້ນເນາະ. ແລ້ວກະ FC ບາງທ່ານເພິ່ນກະຖາມ ແມ່ນບໍ່ ບ່າວຕູນເບິ່ງໜ້ານ້ອງເພິ່ນຄືຈັ່ງວ່າອາຍຸຄົນ 40 ປີແທ້ ວ່າຊັ້ນເນາະ. ອັນນີ້ທາງບ່າວຕູນພໍເຂົ້າໃຈເລີຍ ແຕ່ວ່າໜຶ່ງມາມັນແບບວ່າທຸກວຽກ ທຸກວຽກທຸກງານ ເຮັດທຸກສິ່ງທຸກຢ່າງ ແມ້ແຕ່ຄາດໄຮ່ໄຖນາ ນ້ອງເພິ່ນເບິດເລີຍ ກ່ຽວເຂົ້າ ມັດເຂົ້າ ແມ່ນທັງນ້ອງເພິ່ນເບິດເລີຍ. ຢ່າງເຊັ່ນຄືທາງຜົວນີ້ກໍຕາມທີ່ນ້ອງເພິ່ນເລົ່າສູ່ຟັງນັ້ນ ກໍວ່າແທບຊິບໍ່ໄດ້ເຮັດຫຍັງເລີຍ ຫຼັກໆເລີຍກໍແມ່ນເມຍວ່າຊັ້ນເນາະ ທີ່ພາເຮັດພາສ້າງພາທຳນັ້ນນະພີ່ນ້ອງ. ຕາມທີ່ນ້ອງເພິ່ນເລົ່າມາສູ່ຟັງນີ້ກໍເປັນຕາລຸໂຕນເນາະ ທຸກວຽກແຫຼະ ມັນເຖົ້າໄວໄດ໋ພີ່ນ້ອງເອີຍ ກໍບວກກັບຄິດຫຼາຍນຳແດ່ ບາດນີ້ມັນລົດຊົມປຸປິຊົມປຸປຸ້ຍຮ່ວມກັນ ປາໂທ້ ພໍເຂົ້າໃຈຕົວນີ້ເນາະ. ເອົາ ດຽວທາງບ່າວຕູນໄດ້ເຂົ້າມາ ແລ້ວກະຊິມາຢ້ຽມເພິ່ນອີກຄັ້ງໜຶ່ງເນາະພີ່ນ້ອງ ຖາມເລື່ອງລາວ ຫຼືວ່າທາງລູກເພິ່ນນີ້ແຫຼະ ເປັນຈັ່ງໃດແດ່ ຄືຈັ່ງວ່າຜົວເອົາເມືອ ແລ້ວກະທາງນ້ອງເພິ່ນນີ້ຢູ່ຄົນດຽວບາດນີ້ຫັ້ນນະເນາະ. ດຽວໄປເບິ່ງໄປຊົມກັນວ່າເປັນໃດ ມີວີ່ແວວຊິເອົາລູກມາສົ່ງຄືນຫຼືບໍ່ ຫຼືວ່າຈັ່ງໃດເນາະ. ດຽວໄປເບິ່ງໄປຊົມນຳກັນ. ແມ່ຮ້າງພີ່ນ້ອງເອີຍ ຜົວປະອາຍຸ 20 ປີເນາະ ນ້ອງລາ. ນີ້ເປັນເຮືອນເພິ່ນເດີພີ່ນ້ອງເດີເນາະ ຖືວ່າຍາມກາງເວັນກາງວຽງລະ ບ່າວຕູນໄດ້ຖ່າຍທຳໃຫ້ເຫັນເນາະ. ເຂົ້ານຳກັນອີກຮອບໜຶ່ງ. ໂອ້ ຈັກຊິໄປໃສບາດນີ້. ພໍດີທາງບ່າວຕູນໄດ້ມາກັບບ່າວຍາວ ພີ່ນ້ອງເອີຍ. ຕຽມຊິໄປໃສເດ້ນະ? ຕັກນ້ຳຢູ່ນີ້ບໍ່ເນາະ? ອັນນີ້ໄຫຼນ້ຳນີ້ຊິແມ່ນຂອງນ້ອງເພິ່ນບໍ່ ຫຼືວ່າແນວໃດ? ໂຄງສ້າງນະໃຫຍ່ຢູ່ ຫາກແຕ່ວ່າລຸ້ນຕະກີ້ ພີ່ນ້ອງເອີຍ ຄືເວົ້າຫັ້ນແຫຼະເນາະ. ສະໄໝພໍ່ແມ່ເຮັດໄວ້ໃຫ້ມັນໂລດ ໂອ້ໂຕ ໝຸ່ນມີຕີຕ້ອຍເດ້. ໄປທາງໃດບາດນີ້? ເອົາ ອັນນ້ຳກອກຕົວນັ້ນໃຊ້ບໍ່ໄດ້ບໍ່ຊະນ້ອງ? ຕາຍແລ້ວ. ນ້ຳໄປເອົາຢູ່ໃສນະ? ໂອ້ ໄປເອົາຢູ່ເຮືອນປ້າຫັ້ນ. ໂອເຄ ເອົາ ຕັກນ້ຳມາກ່ອນຊະ ດຽວຊິນັ່ງລົມນຳ. ຖືວ່າຍ່າງເບິ່ງອ້ອມໆ ເບິ່ງນຳກັນ. ມາຮ້ານນີ້ຊິເປັນ ບ່າວຕູນເບິ່ງນີ້ຊິເປັນໄມ້ໄຜ່ບ້ານບໍ່ຈັກຕົວນີ້. ສະໄໝຕະກີ້ເພິ່ນສັບໆໆ ໄມ້ກະພາກຫັ້ນນະພີ່ນ້ອງ ປູເປັນແປ້ນກະໄດ້ ປູເປັນແປ້ນໄມ້ກະພາກຈັ່ງຊີ້ນະ. ໂອ້ ມັນໂດດເນາະ ຊິໄປບໍ່ໄດ້ ຊິລົງຍາມໃດກະຍັງບໍ່ຮູ້ນີ້ເນາະ. ຊິແມ່ນລົດໄຖຄັນນີ້ແຫຼະ ຕາມເບິ່ງທີ່ນ້ອງເພິ່ນຄາດໄຮ່ໄຖນານີ້. ໂອ້ ລຸ້ນນີ້ໂຄງ ບິກກິວໂຄງອັນຍິງລົມພຸ້ນເດ້ນີ້ ໜັກແທ້ເດ້ນີ້ນະ. ເບິ່ງ ຊິຫຼຸດຍາມໃດກໍບໍ່ຮູ້ເນາະ. ໃສ່ນັອດໄອ້ນັ້ນຄ້ຳໄວ້ຊື່ນີ້. ໂອ້ ມັນໄປເບິດເລີຍ. ໂອ້ຍ ພີ່ນ້ອງ ໄປແລ້ວເສັ້ນນີ້ນະ. ບັດອັນ ພໍໄດ້ເສັ້ນນີ້ເນາະ ທາບໃສ່ ນີ້. ມັນບໍ່ໄດ້ເຫຼືອຫຍັງເດ້ຊະນີ້. ໂອ້ ອັນນີ້ກະ ເບິ່ງເສົາຕົວນີ້ ຊິໄປແລ້ວ. ຂາດບໍ່ໄດ້ພີ່ນ້ອງ ປວກກິນປວກເຮັດ. ແຕ່ລາວກໍມີໄມ້ເນາະ ໄມ້ແຕ່ດົນແລ້ວແຫຼະ ຕາມເບິ່ງ ບ່າວຕູນເບິ່ງນີ້ ແຕ່ດົນແລ້ວບໍ່ນ້ອງ? ຮະ ໄມ້ເຄື່ອງເຮືອນນີ້ເດ້. ໂອ້ ປາຍປີນີ້ແຫຼະ ບໍ່ ໂດຍ ແຕ່ກໍຍັງບໍ່ໄດ້ຍົກໄດ້ຍໍວ່າຕິ. ໂດຍ. ແລ້ວກໍເລີຍບໍ່ໄດ້ເຮັດຊ້ຳບາດນີ້. ໂດຍ ແຕ່ປວກກິນຫະ ມັນເຫຼືອບໍ່ຫຼາຍ ຕົວມັນດີ. ເອົາເນາະ ຂໍອະນຸຍາດພີ່ນ້ອງເອີຍ ດຽວຂຶ້ນເບິ່ງຢູ່ເທິງເຮືອນເພິ່ນກ່ອນຈັກໜ້ອຍໜຶ່ງ. ໄດ້ຫຍັງກິນເຂົ້າແລງມື້ນີ້? ມື້ນີ້ ຮະ? ຕົ້ມຜັກແຕ່ເວັນນີ້ພຸ້ນ. ຕົ້ມຜັກ. ໂອ້ ຕົ້ມຜັກ 10,000 ບໍ່? ເອົາ ນີ້ກໍເປັນເທິງເຮືອນເພິ່ນເນາະ ກະໂລ່ງເລີຍນີ້ເນາະ. ປ້າ ບໍ່ເຢັນບໍ່ໂທ້ບໍ່ເຮີ້ຍ? ເຢັນ. ຮະ? ເຢັນ ແຕ່ເຊົ້າຫາກາງເຕັນນອນໃນນີ້ ກາງເຕັນເອົາ. ໂດຍ. ໂອ້ ທາງໃນກໍໄດ້ ຂໍອະນຸຍາດເດີ. ກໍຖືວ່າລົມພັດມານີ້ກໍ ໂອ້ຍ ບໍ່ເວົ້າເລີຍພີ່ນ້ອງເອີຍ. ສັງກະສີກໍເນາະ ຂາດເບິດເລີຍ. ລົມພັດເຢັນຈ່ອຍໆ ມາມຸມນີ້ແມ່ນຜ້າຂ້າງເຮົານີ້ເນາະ. ໂດຍ. ສຸດດີໆຊັ້ນ. ເອົາ ສະບາຍດີອີກຮອບເດີນ້ອງເດີ. ສະບາຍດີອີກຮອບໜຶ່ງ. ເອົາ ໜີບໄມແດ່ບາດນີ້. ເມື່ອຄືນນີ້ສຽງກໍຊິບໍ່ຄ່ອຍຊັດເຈນປານໃດແຫຼະພີ່ນ້ອງ ເພາະວ່າທາງບ່າວຕູນກໍລືມອັນຖືຖົງໄມມານຳ ແລ້ວກໍເລີຍການສື່ສານກັນກໍຄ່ອນຂ້າງຈະອັນບໍ່ດັງຄັກປານໃດເນາະ. ໂດຍ. ມາຢ້ຽມຢາມເພິ່ນອີກຄັ້ງໜຶ່ງເນາະ. ເປັນຈັ່ງໃດທາງຂ່າວລູກສາວ ແຕ່ມີວີ່ແວວຢູ່ບໍ່? ເພິ່ນໂທຫາອ້າຍຢູ່ບ້ານແກ້ງພາມວ່າ ຊິເມືອສົ່ງລູກວ່າຄືນນີ້ນະ ແຕ່ອ້າຍຂ້ອຍວ່າບໍ່ຕ້ອງເມືອສົ່ງວ່າ. ຄຳວ່າຢາກເມືອສົ່ງລະໃຫ້ຜູ້ໃຫຍ່ມາສົ່ງ ມຶງບໍ່ຕ້ອງມາວ່າ ອ້າຍຂ້ອຍລະເວົ້າແນວນີ້ແຫຼະ. ແລ້ວກະຍັງບໍ່ເຫັນຢູ່ປານນີ້ກະ. ເພິ່ນໂທບອກມື້ຄືນນີ້ບໍ່? ໂດຍ ແຕ່ເຫັນປ້າມາບອກວ່າ ບັກເຊຍຊິມາສົ່ງລູກໄດ໋ວ່າ. ຊິ ມັນໄຫ້ເດ້ນະເນາະ ໄຫ້ຄິດຮອດແມ່ ໄຫ້ຫາແມ່. ປົກກະຕິແຫຼະ ເດັກນ້ອຍເນາະ. ໂດຍ ເພາະວ່າເຄີຍຢູ່ນຳແມ່ ໂດຍ ເຄີຍຢູ່ນຳແມ່ແຫຼະ ເຄີຍອັນນີ້. ໂດຍ ນອນກາງຄືນກໍເພິ່ນໃຫ້ກ່ອມ. ສ່ວນຫຼາຍກໍເດັກນ້ອຍກໍແມ່ນຕິດແມ່ຫັ້ນແຫຼະ. ໂດຍ ສະແດງວ່າເມື່ອຄືນນີ້ໄຫ້. ໂດຍ ໄຫ້. ຢ້ານໄຫ້ຈົນບໍ່ໄດ້ຫຼັບໄດ້ນອນພຸ້ນແຫຼະເນາະ. ໂດຍ ແລ້ວບັດນີ້ເພິ່ນຊິເອົາມາສົ່ງ. ຄຳເພິ່ນຊິໃຫ້ເອົາມາ ຖ້າຄຳລາວໃຫ້ເອົາມາ ເຂົາກໍເອົາມາ. ໂທຫາທາງລຸງ ໂດຍ ຫຼືວ່າອ້າຍເຈົ້ານີ້. ໂດຍ ຢູ່ບ້ານຫຍັງເກາະ? ບ້ານແກ້ງພາມ. ບ້ານແກ້ງພາມ. ໂດຍ ທາງອ້າຍເຈົ້ານີ້ໄປໄດ້ເມຍຢູ່ພຸ້ນ. ໂດຍ ໂທໄປບອກລຸງທາງນັ້ນ. ໂດຍ ເພາະວ່າຂ້ອຍບໍ່ມີໂທລະສັບ. ທາງນ້ອງນີ້ບໍ່ໄດ້ມີໂທລະສັບຊ້ຳ. ໂດຍ ກໍເລີຍຕິດຕໍ່ທາງພຸ້ນ. ໂດຍ ແລ້ວບອກວ່າຊິເອົາລູກມາສົ່ງຄືນ. ໂດຍ ຊິມາສົ່ງແຕ່ກາງຄືນ ແລ້ວອ້າຍຂ້ອຍລະຮ້າຍ. ເອົາ ຊິມາແຕ່ມື້ຄືນນີ້ພຸ້ນບໍ່? ໂດຍ ແລະອ້າຍທາງບ້ານແກ້ງພາມລະໂທມາໃສ່ປ້າ. ແລະປ້າລະມາບອກຂ້ອຍ ວ່າເພິ່ນຢາກເອົາລູກມາສົ່ງ. ໂດຍ ທາງອັນອ້າຍເຈົ້າກໍເລີຍບອກວ່າ ຖ້າຫາກວ່າຊິເອົາຫຼານມາສົ່ງ ຊິເອົາລູກມາສົ່ງນີ້ ຕ້ອງໃຫ້ຜູ້ໃຫຍ່ມານຳ. ໂດຍ ໃຫ້ຜູ້ໃຫຍ່ເພິ່ນມາສົ່ງໃຫ້. ໂດຍ ຖ້າວ່າພໍ່ເພິ່ນເອົາມາເອງນີ້ກໍ ບໍ່ໄດ້ອີກ. ບໍ່ໄດ້. ໂດຍ ຢ້ານແຫຼະເນາະ. ຢ້ານຜົວກັບມາເອົາ ແຕ່ວ່າຂ້ອຍກໍບໍ່ກັບເອົາອີກແລ້ວ ເພາະວ່າຂ້ອຍເປີດແລ້ວມາກໍບໍ່ໄດ້ມີຄວາມສຸກ. ມີແຕ່ຕີ. ມີແຕ່ທຸບແຕ່ຕີ. ໂດຍ ມັນອີ່ມເລີຍນະ ວ່າແລ້ວກໍເນາະ ນ້ອງເນາະ. ໂດຍ ແຕ່ເກົ່າຕີມາຂ້ອຍກໍຍັງອົດ ບັດນີ້ຂ້ອຍເມື່ອຍອົດແຫຼະ. ຊິວ່າແນວໃດ ພີ່ນ້ອງເພິ່ນກໍຍັງຖາມໄດ໋ ກໍວ່າ ບໍ່ຕູນເອີຍ ວ່າຊັ້ນ ທາງນ້ອງເພິ່ນແມ່ນບໍ່ອາຍຸ 20 ປີ ວ່າຊັ້ນ ເບິ່ງບໍ່ຊົງແທ້ເດ ວ່າຊົງຊິ 30 ປາຍແລ້ວ ວ່າຊັ້ນ. 20 ປີເນາະ. ໂດຍ 20 ປີ. ວ່າແມ່ນຫຍັງກໍມີແຕ່ເອງ ແມ່ນຫຍັງກໍມີແຕ່ເອງ ຜົວບໍ່ໄດ້ຊ່ອຍ. ຄືຍາມໄຮ່ຍາມນາກໍມີແຕ່ເອງ. ເມື່ອຍນຳເຮັດວຽກເຮັດງານນີ້ແຫຼະເນາະ. ໂດຍ ທຸກນຳວຽກນຳງານນີ້. ໂດຍ ກັບຄິດຫຼາຍ ຄິດມາກໍເຈັບໝົດຫົວ. ໂຕນີ້ແຫຼະສຳຄັນເນາະ. ໂດຍ ເມື່ອຍທຸກນຳວຽກນຳງານກໍພໍແຮງແຫຼະ. ໂດຍ ມາແລ້ວມາຄິດນຳລູກນຳຜົວອີກບາດນີ້. ໂດຍ ຂະໜາດເຮັດຖຽງນາຍັງຂ້ອຍເອງສັບຜັກໃສ່ຖຽງນະ. ບໍ່? ໂດຍ ປາດໂທ້ ຂຶ້ນກໍໜໍ່ໄມ້ໄພບ້ານ. ເຈົ້າກໍຂຶ້ນ? ຂຶ້ນເອງໝົດ ສັບເອງ ຕັດມາແລ້ວກໍຈຽນເອງ ຜ່າເອງ. ປາດໂທ້ ຜູ້ຜົວບາດນີ້ ນອນຂາຂາດຫ່າງຢູ່. ບໍ່ຄິດຊິຢາກຊ່ອຍແດ່ບໍ່? ບໍ່ ຕອກຂ້າງຖຽງກະ ລາງເທື່ອໝູ່ມາຫຼິ້ນກະວານໝູ່ຈັບໃຫ້ ຫາໝູ່ຫັ້ນ. ໂດຍ ເຈົ້າກໍຕອກເອງອີກ? ຕອກເອງ ໝູ່ຈົນວ່າທົນໄດ້ອີ່ຫຼີເນາະ ວ່າເຈົ້ານະວ່າ. ກໍໂພດເນາະເຮີ້ຍ ຄັກແນ່ອີ່ຫຼີສະ. ຫາກປີນີ້ກໍໄດ້ສັບໃສ່ອີກແລ້ວ ເພາະວ່າມັນດອກແລ້ວຝົນຕົກຫ້າມ. ຖຽງນາຫັ້ນບໍ່? ໂດຍ ເພາະວ່າມຸງແພຢາງ ຖຽງໃບມຸງສັງກະສີ. ແພຢາງມຸງເອົາ. ໂດຍ ແບບຜ້າປັດຂຽວຫັ້ນບໍ່? ໂດຍ ຊົ່ວຄາວວ່າຊັ້ນຊະເນາະ. ໂດຍ ກໍຄືແບບວ່າບໍ່ໄດ້ມີສັງກະສົງສັງກະສີມຸງ. ໂດຍ ມີແຕ່ວ່າອັນນັ້ນເອົາເນາະ. ໂດຍ ແຕ່ກ່ອນຫະມຸງເຟືອງເອົາແຫຼະ ພໍດີແບບເຂົາເຈົ້າຈູດປ່າຈູດຫຍັງແລ້ວມັນລາມມາຕິດກັບແພອັນນັ້ນເດ້ ແພຢາງເຟືອງໜຶ່ງ ແລ້ວກໍມຸງເຟືອງເຟືອງໜຶ່ງ. ແລ້ວກໍລາມຂຶ້ນໄໝ້ໝົດ. ໄຟໄໝ້ຊັ້ນບໍ່? ໂດຍ ເອົ້າ ຊ່າງວ່າແທ້. ແບບເຂົາຈູດຍາມເດືອນ 4 ເດືອນ 5 ນະ ແບບມັນລາມປ່າມາ. ຍັງດີມັນຍັງໄໝ້ເຄິ່ງໜຶ່ງ. ໂດຍ ໂອ້ ຄັນໄດ້ໄໝ້ນີ້ວ່າຈະເບິດພຸ້ນແຫຼະ. ໄໝ້ບ່ອນແບບບ່ອນເຟືອງຫັ້ນແຫຼະ. ແນວຂ້າງໜຶ່ງພັດແພຢາງ. ຫ້ວຍ ຄຳແພຢາງກັບເຟືອງນີ້ກໍບໍ່ໄດ້ຕ່າງກັນນະ. ບໍ່ ອ້າຍວ່າ ແພຢາງກໍມັນເປີກໄປໝົດແລ້ວ ມັນສະຫຼຸລົງໝົດແລ້ວເດ້ ມັນຢ່ອນແຖວອັນນັ້ນມັນຊື່ໆ. ກໍເລີຍໄໝ້ເຟືອງຫັ້ນ. ໂດຍ ໄປເຫັນກ່ອນຊັ້ນບໍ່ ຫຼືວ່າ ບໍ່ໄດ້ເຫັນ ລົງໄປໄໝ້ໝົດແລ້ວ. ໄມ້ແປ້ນກໍບໍ່ຍັງ. ກໍເລີຍອັນ ສັບໄມ້ກະພາກໃສ່ບາດນີ້. ໂດຍ ພໍໄດ້ປູຫັ້ນເດ້. ໂດຍ ໄມ້ໄຜ່ບ້ານເຮົານີ້ເດ້ເນາະ. ໂດຍ ຝາພີເພິ່ນນີ້ກະ ແອ້ມ ຜ້າໃບຕອງກຸງໄປຂຶ້ນເອົາເອງ. ບໍ່? ໂດຍ. ຂຶ້ນກົກໄມ້ພ້ອມ? ໂດຍ. ປ້າ ເຮັດເບິດທຸກຢ່າງອີ່ຫຼີເຈົ້າກໍເນາະ. ໂດຍ. ບໍ່ເຮັດພັດລາວບໍ່ເຮັດ ລະເຮັດເອງ. ຈຳເປັນເດ້ເນາະ. ຈຳເປັນ. ພີ່ນ້ອງ ຊິວ່າແນວໃດ? ໂອ້ ຍອມຮັບເລີຍພີ່ນ້ອງເອີຍ ຄືຖືວ່າສູ້ທົນມາຈົນຮອດ 4 ປີປາຍ. ຖືວ່າໃຈນີ້ສຸດອີ່ຫຼີແຫຼະ. ຄືບາງຄົນນະ ບໍ່ແມ່ນວ່າເວົ້າເດ້ນ້ອງເອີຍ ຄືບາງຄົນນັ້ນ ໄປຕັ້ງແຕ່ດົນແລ້ວ. ໂດຍ. ອັນນີ້ຖືວ່າຍອມຮັບເລີຍວ່າສູ້ ກໍຍ້ອນວ່າມັກຮັກເນາະ. ໂດຍ. ອົດ ຍ້ອນວ່າຜົວຊິປ່ຽນຊິແປງຫັ້ນແຫຼະ ອົດໃສ່ກັນ ແຕ່ວ່າຜົວພັດບໍ່ອົດ. ມີແຕ່ຄວາມໂມໂຫ ເອົາແຕ່ໃຈເຈົ້າຂອງນະ ຟັງເວົ້ານີ້. ໂດຍ. ຄຳໄດ້ກິນນະເຮັດ ຄຳບໍ່ໄດ້ກິນລະເພິ່ນບໍ່ເຮັດ. ຄຳບໍ່ໄດ້ກິນລະນອນຢູ່ ນອນ ຕື່ນມາສະລຸຍສະໄລອີກ ລາງເທື່ອກິນ ລາງເທື່ອບໍ່ຈົ່ງໃຫ້ເພິ່ນ ເພິ່ນກໍຮ້າຍ. ກໍໄດ້ໄປຫາມາໃຫ້ເພິ່ນແລ້ວ ໜໍ່ໄມ້ກໍໄດ້ຕົ້ມໃຫ້ເພິ່ນ. ໄປຫາມາໃຫ້ໃໝ່. ໂດຍ. ຕົ້ມໃຫ້ໃໝ່. ໂດຍ. ຖ້າວ່າກິນແລ້ວເພິ່ນບໍ່ໄດ້ກິນນຳນີ້ເດ້. ໂດຍ. ກໍໄປຫາມາຕົ້ມໃຫ້ເພິ່ນໃໝ່. ໂພດໂພພີ່ນ້ອງ ຊິວ່າແນວໃດ? ເອົາ ກະຢ່າມັນດອກນ້ອງເອີຍ ກະມັນຜ່ານແລ້ວກະຜ່ານໄປ. ໂດຍ. ເຮັດແນວໃດເຮົາກໍເລີ່ມຕົ້ນຊີວິດໃໝ່. ໂດຍ. ເທົ່ານັ້ນແຫຼະ ອາຍຸກໍຍັງນ້ອຍຍັງໜຸ່ມຢູ່ເລີຍ. ອົດເອົາ ມັນຕ້ອງມີລະ ສັກມື້ໜຶ່ງກໍເປັນຂອງເຮົາ. ໂດຍ. ພາວະນານີ້ແຫຼະ ພົບເຈີຮັກໃໝ່ກໍໃຫ້ມັນເບິ່ງຈັບເຈືອຫັ້ນແຫຼະບາດນີ້. ກໍຍ້ອນວ່າມັກແລ້ວກໍຕັ້ງແຕ່ເປັນສາວມາ ເພາະວ່າບໍ່ເຄີຍລົມບ່າວກັບຜູ້ໃດຈັກເທື່ອ. ບໍ່ເຄີຍ. ບັດພໍມາພໍ້ຜູ້ນີ້ແລ້ວກໍ ມັກເລີຍ ເປີດໃຈ. ໂດຍ. ມັກຮັກ. ໂດຍ. ແຕ່ໃຜມາຫຼິ້ນນຳກໍບໍ່ໄດ້ຫຼິ້ນ ມີແຕ່ລີ້. ພັດເພິ່ນມາຫາຄັ້ງແລກແລ້ວ ລົງໄປຫາເພິ່ນ. ແຕ່ເປັນຜູ້ສາວ ເພິ່ນເລີກຢູ່ບໍ່ຢ່າບໍ່ເຊົາ ໄຫ້. ມາຂໍຄືນດີກັນກໍດີ. ຊ່ວງຍັງບ່າວຍັງສາວນັ້ນ ໃນລະຫວ່າງຄຸຍກັນນັ້ນກໍເພິ່ນບອກວ່າເລີກຮັກເລີກມັກ. ໂດຍ. ໄຫ້ທັງນີ້. ໂດຍ. ເພາະວ່າມັກ ອ້ອຍເອົາກັນ. ໂດຍ. ກັບມາດີນຳກັນ. ໂດຍ. ເວົ້າດ້ວຍຄວາມມັກຄວາມຮັກພີ່ນ້ອງເອີຍ ຊິວ່າຈັ່ງໃດ ມັນກໍເປັນສິ່ງທີ່ສວຍງາມຫັ້ນແຫຼະ ແຕ່ກໍຄືເວົ້າຫັ້ນແຫຼະ ອີກດ້ານໜຶ່ງກໍຄຳເວົ້າເອົາຜົວຜິດນີ້ກໍຄິດເຕົ້າຕາຍ ຄືເພິ່ນວ່າແຫຼະເນາະ. ໂດຍ. ໂອ້ ຕອນເພິ່ນຍັງບໍ່ທັນເມືອນະ ຄິດນີ້ເຈັບໝົດຫຼາຍ ນຳຫົວນຳຫາງນີ້. ຄິດ ລາງເທື່ອຮ້ອນໝົດໜ່ວຍຕານີ້ ເຮົາຄິດຫຼາຍ ນອນກໍບໍ່ໄດ້ຫຼັບອີກ. ຄິດຫຼາຍໂພດ. ຄິດຫຼາຍ ເພາະຜົວໝູ່ ຜົວເອງພັດບໍ່ຄືຜົວໝູ່ ມີແຕ່ປ້ອຍແຕ່ດ່າ. ເມຍມາແຕ່ເຮັດວຽກເມື່ອຍໆ ແຖມບໍ່ນຳດ່າປ້ອຍອີກ ບໍ່ເຄີຍຊິເວົ້າດີ. ແຖມບໍ່ນຳ ຄຳໄດ້ເງິນມາກໍແບ່ງຄົນລະເຄິ່ງ. ສົມມຸດວ່າໄດ້ 200,000 ນີ້ກໍແບ່ງຄົນລະແສນ. ໂດຍ. ຄຳລາງເທື່ອກະ ສົມມຸດໄດ້ລ້ານໜຶ່ງກໍແບ່ງຄົນລະ 500,000. ໂດຍ. ແຕ່ໄປຕັດອ້ອຍ ລາວບໍ່ໄດ້ຕັດອ້ອຍກະ ລາວໃຫ້ແບ່ງຄົນລະເຄິ່ງ. ເພິ່ນນະໄປນອນຢູ່. ໄດ້ມື້ໜຶ່ງ 15 ມັດ. ມັດໜຶ່ງເທົ່າໃດຕັດອ້ອຍ? ມັດໜຶ່ງ 1,500. ຂ້ອຍຫາລາງເທື່ອກໍໄດ້ 100 ປາຍ. 140 ລາງເທື່ອກະ. ໂດຍ. ອັນແບ່ງໃຫ້ເພິ່ນນີ້ ແບ່ງໃຫ້ເພິ່ນນີ້ ເພິ່ນຊິເອົາໄປໃຊ້ສ່ວນໂຕເພິ່ນຊິບໍ່? ໂດຍ. ໄປຊື້ຢາມາສູບ. ບໍ່ແມ່ນວ່າເກັບຫອມລອມລິບ ບໍ່ແມ່ນ. ບໍ່. ກິນໃສ່ປາກເຈົ້າຂອງຫັ້ນແຫຼະເນາະ. ໂດຍ ໂດຍ. ຄຳຂ້ອຍຊື້ມາຫາກິນ. ບັດເມຍຊື້ມານັ້ນ ກັບເຂົ້າກັບນ້ຳນະກິນ. ກິນ. ຄຳຊື້ຕົວໃດບໍ່ຖືກເພິ່ນກໍດ່າ. ຜິດອີກ. ຜິດ. ອ້າວ ວ່າແທ້ ໂພດໂພພີ່ນ້ອງເອີຍ. ເອົາ ມີແຕ່ວ່າຟັງເບິ່ງເທົ່ານັ້ນແຫຼະນ້ອງເອີຍເນາະ ກໍພາວະນານັ້ນແຫຼະ ກໍຄຳວ່າເພິ່ນມາສົ່ງກໍສາທຸແລະລູກກໍໄດ້ ໂດຍ ຊິໄດ້ມີຜູ້ປາກຜູ້ເວົ້ານຳແດ່ເນາະ ໂດຍ ແລ້ວກໍລ້ຽງເອົາລູກເຮົາ ກຳລັງເປັນຕາແພງພີ່ນ້ອງ ຊິວ່າແນວໃດ 3 ປີປາຍເນາະ ຊິເຂົ້າ 4 ປີລະ ໄດ້ເລ່ຍກັນລະກັບນ້ອງທີໜຶ່ງ ລູກງ່າຍກໍປະມານ 4 ປີປາຍ ເກືອບ 5 ປີ. ໂດຍ ລົດໄຖຢູ່ຕາລ່າງຫັ້ນບໍ່ ທີ່ເຈົ້າຂັບໄຖໄຮ່ໄຖນານະ? ໂດຍ ຂອງເຈົ້າເອງບໍ່? ໂດຍ ຂອງແຕ່ພໍ່ພຸ້ນແຫຼະ. ຊິເວົ້າແລ້ວກະແບບມູນມັງສັງຂະຍານີ້ແມ່ນຕັ້ງແຕ່ພໍ່ແຕ່ແມ່ພຸ້ນ? ໂດຍ ລົດໄຖກໍແຕ່ພຸ້ນ? ແຕ່ພຸ້ນແຫຼະ ແຕ່ພໍ່. ໄມ້ນີ້ກໍແຕ່ເພິ່ນຍັງ ທີ່ກອງຢູ່ໃນຕາລ່າງນີ້ໄດ໋. ໂດຍ ເພາະວ່າເພິ່ນຢາກເຮັດເຮືອນຫຼັງນະ ພໍດີເພິ່ນເສຍກ່ອນ. ຍໍເຮືອນນີ້ແລ້ວ ພໍດີເພິ່ນກໍເລີ່ມໂຊມາ. ບໍ່? ໂດຍ. ໂອ້ ອັນເສົາປູນນີ້ບໍ່? ໂດຍ. ອໍ ກໍຍັງວ່າຢູ່ ເບິ່ງຢູ່ເດ້ພີ່ນ້ອງເອີຍເນາະ. ໄປ ຊິລົງໄປເບິ່ງແດ່ ໄປ ພາໄປເບິ່ງແດ່ຈັກໜ້ອຍໜຶ່ງ. ທາງບໍ່ຕູນກໍເອະໃຈຢູ່ພີ່ນ້ອງເອີຍ ວ່າມັນເຮືອນໃຜຫັ້ນນະ. ນີ້ຄັນນີ້ເນາະ ທີ່ຂັບໄຖນີ້ນະ. ໂດຍ ແຕ່ວ່າສາຍນ້ຳມັນມັນແຕກແລ້ວ. ບໍ່? ໂດຍ. ນ້ຳມັນເຫ່ຍອອກຈົນໝົດ. ໂອ້ ນີ້ບໍ່? ໂດຍ. ເພິ່ນຍົກຂຶ້ນໄດ້ຈັກປີແລ້ວນີ້ເນາະ? ໂອ້ ເພິ່ນຍົກຂຶ້ນໄດ້ແລ້ວ ແຕ່ເພິ່ນເສຍກໍຈົນ 30 ລະ 30 ປາຍປີລະ. 30 ປາຍປີແລ້ວບໍ່? ໂດຍ ທີ່ເພິ່ນຈາກໄປຫັ້ນເດ້. ໂດຍ. ແລ້ວເພິ່ນຍໍກະ ຍໍເສົານີ້ແລ້ວ ເພິ່ນກະເລີ່ມໂຊ ຕຳອິດກໍວ່າເປັນມາຫວານ. ເປັນມາຫວານກໍໄປໂຮງໝໍ ໂອ້ ມັນທັງຜີປອບແດ່. ກໍທັງຕາບໍ່ເຫັນແດ່. ໂດຍ. ເພາະວ່າພໍ່ເສຍໄປປະມານ 10 ປາຍປີ ແລ້ວກໍພໍດີແມ່ກໍໂຊມາອີກ. ແມ່ໂຊຕາມບາດນີ້. ໂດຍ. ແລ້ວກໍເລີຍໄດ້ແຕ່ເສົານີ້. ໂດຍ. ຕັ້ງໄວ້ຢູ່ນີ້. ໂດຍ. ແຕ່ເນາະ ເວົ້າໂດຍຄວາມທີ່ນັ້ນ ພີ່ນ້ອງເອີຍ ກໍໃຫຍ່ຢູ່ ເຫຼືອແຕ່ເສົານີ້. ທັງເບິດມີຈັກເສົານີ້ນະ? 12. 12 ບໍ່? ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ວ່າຊິເຮັດສອງຊັ້ນເດ້. ແປດ ເກົ້າ 10 11 12 ອໍ ແນວເສົາໂຕຕໍ່ຂຶ້ນກໍມີ. ແຕ່ດຽວນີ້ກໍປວກກັດກິນໝົດ ມັນກະດອກນຳແດ່ແລ້ວ. ອໍ ເພິ່ນຊິເຮັດເຮືອນສອງຊັ້ນ. ໂດຍ. ເວົ້າງ່າຍໆ ກໍອີກທ່ອນໜຶ່ງນີ້ແມ່ນເປັນໄມ້ເນາະ. ໂດຍ. ໂອ້ ນີ້ເດ້ໄມ້ລາວທີ່ກະກຽມໄວ້ນະພີ່ນ້ອງເອີຍ ກໍຖືວ່າຢາກພໍພຸ້ນແຫຼະເນາະ. ພໍໝົດແລ້ວ. ພໍເບິດເລີຍ. ໂດຍ ທໍ່ເຄື່ອງມຸງມັນຊື່ໆ. ນີ້ເດ້. ໂອ້ ຄົບເບິດແລ້ວນີ້ເນາະ. ໂດຍ. ໄມ້ຕອກກອກຕາ ແຕ່ວ່າປວກກິນນຳ ໂຕດີກໍບໍ່ຫຼາຍ. ໂອ້ ສົ້ນທາງນີ້ນຳນີ້ເນາະ. ໂດຍ ນີ້ ນີ້ເດ້ ປວກມັນກິນໝົດ. ປັດຝົນ ນຳເນາະ. ຝົນຕົກໃສ່ນຳແດ່. ມັນດອກມັນ ມັນຫຼາຍປີແລ້ວເນາະ. ມັນຫຼາຍປີ ຈົນ 30 ປາຍປີ. ໂທ້ ເບິ່ງເສົາໂຕນີ້ຊິແມ່ນເສົາຕໍນີ້ເນາະ. ເສົາຕໍ ກໍມີຢູ່ 12. 12 ເສົາ. ໂດຍ. ແຕ່ກໍປວກກິນນຳແດ່. ມັນລົດເນາະ ເສຍດາຍເດ້ພີ່ນ້ອງເອີຍ ຊິວ່າແນວໃດ. ນີ້ແຫຼະຄຳວ່າຂາດເສົາຫຼັກໄປເນາະ. ມັນລົດບໍ່ໄດ້ເຫຼືອຫຍັງເລີຍ. ອັນນີ້ນະໄຫຼນ້ຳເກົ່າເຈົ້າບໍ່? ໂດຍ. ໃຊ້ບໍ່ໄດ້ຊ້ຳບາດນີ້. ໃຊ້ບໍ່ໄດ້ ອັນນີ້ມັນຕາຍເດ້. ອໍ ໄຫຼມັນຕາຍແລ້ວ. ໂດຍ. ໄປຕັດອ້ອຍມາ ຊິຊື້ໃຊ້ເອົາມາ ພໍດີເງິນກໍເພິ່ນເອົາ ແບ່ງກັນຄົນລະເຄິ່ງ ແລ້ວກໍບໍ່ໄດ້ຊື້ໃຊ້. ຄຳຫາເງິນມາໄດ້ກະມີແຕ່ປັນດຽວກັບລາວ. ປັນໃຊ້ເປັນປະໂຫຍດໄຄຢູ່ເນາະ ເນາະ. ໂດຍ. ປັນໄປຊື້ແນວອື່ນ ບໍ່ຄ່ອຍຊື້ແນວຢູ່ແນວກິນມາພັດກິນ. ທຳໄດ້ອັນໄຫຼໃຊ້ນີ້ ປ່ຽນໃໝ່ນີ້ກະສະດວກສະບາຍຢູ່ ໃຊ້ນ້ຳໃຊ້ໃນກັນເນາະ. ໂດຍ. ມີແຕ່ທ່ຽວໄປອາບນ້ຳປ້າ. ນ້ຳໃນຫັ້ນໃດ. ໂດຍ. ນ້ຳໃຊ້ນ້ຳສອຍກໍໄປຂໍນຳປ້ານີ້. ໂດຍ. ເນາະ ພີ່ນ້ອງເອີຍເນາະ ກະຄຳວ່າໄດ້ປ່ຽນນີ້ກະແມ່ນໃຊ້ໄດ້ປົກກະຕິເນາະ. ໂດຍ. ເພາະວ່າໜ່ວຍມັນຕາຍເດ້ ມັນຊັອດນີ້ເດ້. ໄຟໄໝ້. ແຕ່ວ່າຍັງບໍ່ໄດ້ມີຫຍັງຖິ້ມລົງດອກວ່ານີ້. ບໍ່. ຖ້າວ່າປ່ຽນໂຕນີ້ນີ້ແມ່ນໄດ້ເລີຍ. ໂດຍ. ແຕ່ວ່າມັນ ປ້ຳມັນເສຍແຫຼະ. ຕາຍຈັກປີແລ້ວນີ້? ຕາຍຫວ່າງດຳນານີ້. ຊ່ວງດຳນາຮະ? ໂດຍ. ຫາກະເສຍນີ້ຊັ້ນເນາະ. ແນວໃດນີ້ ຕັ້ງແຕ່ເຂົາແມ່ຍັງ. ກໍຍອມຮັບວ່າທົນອັນນີ້ນະ. ໂດຍ. ເພາະວ່າເຮືອນ ທັງເຮືອນອ້າຍກໍໃຊ້ອັນນີ້ແຫຼະ ຍອມຮັບວ່າທົນຢູ່. ໂດຍ. ສຸດຍອດຢູ່ເດ້ພີ່ນ້ອງ ບໍ່ແມ່ນໄຫຼຈະຫຼວດ ເປັນໄຫຼອັນນີ້ນີ້ ທົນ ທົນ ສຸດຍອດລະເນາະ. ເອົາ ຈັ່ງໃດກໍສູ້ໆ ນ້ອງເອີຍເນາະ ເປັນກຳລັງແຮງໃຈໃຫ້ທາງອ້າຍກໍໄດ້. ບັດນີ້ບໍ່ວ່າແຕ່ຮ້າງແຕ່ອັນເຮືອນ ຄົນກໍຮ້າງນຳບາດນີ້. ໂອ້ຍ ຊິວ່າແນວໃດຜູ້ ທາງນັ້ນກໍໄດ້ ແປນຈຶ່ງປຶງຈັງປາງຢູ່. ໄດ້ກິນເຂົ້າແລງ ຍັງບໍ່ມີຫຍັງບໍ່? ຍັງບໍ່ມີ. ພໍດີແລ້ວຊັ້ນ ໄປ ດຽວອັນຊິເອົາເຫັດມາໃຫ້ ພໍດີຊື້ເຫັດນາງຟ້າມາຢູ່ຖົງໜຶ່ງ ແບ່ງກັບນ້ອງນ້ອຍເພິ່ນ ຊື້ສອງຖົງພີ່ນ້ອງ. ນີ້ ຖົງລະໂລເດີນ້ອງເດີ. ພໍໄດ້ອັນໜຶ່ງກິນແລງເດີ. ໂດຍ. ໄປຊັ້ນ ຈັ່ງໃດກໍພົບເຈີກັນໃໝ່ເດີ. ໂດຍ. ໄປ ສະບາຍດີ ສະບາຍດີພີ່ນ້ອງນີ້ເດີ. ໂດຍ. ໂດຍ ອັນຂໍໄມ້ນີ້ເດີ. ເສື້ອລາວຍັງບໍ່ໄດ້ປ່ຽນຢູ່ ເສື້ອລາວນີ້. ໂດຍ. ຕົວຊຸດດຽວມັນບໍ່? ມັນບໍ່ຫຼາຍ ມີຫຼາຍໂຕ. ບໍ່ ໂອເຄ ໂອເຄ ພີ່ນ້ອງເນາະ. ໄປ ພໍໄດ້ແກງກິນເດີ. ໂດຍ ໄປ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ. ທາງບ່າວຕູນກໍຊິໄດ້ຂໍລ່ຳລາ ຂໍຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍໃນຄລິບນີ້ເວົ້າຜິດພາດປະການໃດ ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເດີພີ່ນ້ອງເດີເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງ ຢູ່ດີມີແຮງ ສຳບາຍດີເດີ.